ອຸບັດຕິເຫດນີ້ບໍ່ໄດ້ເກີດຂຶ້ນ ອຸບັດຕິເຫດເລີຍບໍ່? ບໍ່ໄດ້ໄກໂຕ ແມ່ນຂ້ອຍ ມັນມີປະເດັນທີ່ວ່າຂ້ອຍຢາກຈະຖາມແດ່ ກໍເອີ້ນວ່າຢາກມາປຶກສາພວກເຈົ້າ ແລ້ວກໍໃຫ້ທ່ານຜູ້ຊົມໄດ້ມາລອງຄິດນຳກັນເບິ່ງ. ເມື່ອວານນີ້ເວລາເກີດເຫດນີ້ ອຸບັດຕິເຫດເກີດຢູ່ທີ່ບ້ານຊຽງດາ ທ່ານຜູ້ຊົມໃຫ້ເບິ່ງພາບໄປນຳ. ເວລາເກີດເຫດກໍຊິປະມານຄ່ອຍຄ່ຳຍາມແລງ ປະມານ 18 ໂມງ 00 ນີ້ແຫຼະ. ຂ້າພະເຈົ້າຂີ່ລົດໄປເນາະ ກໍໃຊ້ຍານພາຫະນະຂອງຂ້າພະເຈົ້ານີ້ແຫຼະ ຖ່າຍຄລິບໄປນຳ ແລ້ວກໍເຫັນເຫດການ ກໍເລີຍວ່າ ໂອ້ ເຫັນມີຜູ້ຍິງຜູ້ໜຶ່ງທີ່ວ່ານອນໄຫ້ຢູ່ຂ້າງທາງ ຫຼາຍຄົນກໍເບິ່ງເນາະ ກໍຈຸບເບິ່ງ ກໍບໍ່ພະຍາຍາມທີ່ວ່າຈະເຄື່ອນລາວຫຼາຍ ເວົ້າງ່າຍຊະ ເພາະວ່າຫຼັກການຂອງທາງແພດເຮົາບໍ່ຮູ້ເດ້. ກໍຄືວ່າເຫດການດັ່ງກ່າວນີ້ເກີດຂຶ້ນນີ້ ກໍມີລົດຈັກກັບລົດຈັກປະສານງານກັນນີ້ແຫຼະ ໂດຍທີ່ວ່າລັກສະນະກໍຄືມີຄັນໜຶ່ງນີ້ມຸ່ງໜ້າມາຈາກທາງບ້ານໂນນຫວາຍ ກຳລັງຊິເຂົ້າຮ່ອມຢູ່ເມືອງຊຽງດາຫັ້ນເນາະ ແລ້ວຫັ້ນ ແຕ່ວ່າລົດອີກໜຶ່ງຄັນມາຈາກທາງດົງຄຳຊ້າງ ໃສ່ກັນຄືວ່າເກືອບວ່າໜ້າຕໍ່ໜ້າແລ້ວ. ສະພາບຄືທ່ານຜູ້ຊົມເຫັນເນາະ ມີຜູ້ຍິງໜຶ່ງຄົນທີ່ວ່ານອນຢູ່ຕອນນີ້ແຫຼະເນາະ ດ້ວຍອາການທີ່ແບບວ່າເຈັບໜັກຫັ້ນແຫຼະ ແຕ່ວ່າລາວມີສະຕິຢູ່. ນ້ອງຊາຍໜ່ວຍກູ້ໄພຜູ້ນີ້ທີ່ວ່າມານີ້ ບໍ່ແມ່ນວ່າເຮົາໄດ້ໂທມາແລ້ວເພິ່ນມາ ເພິ່ນມາແບບເຈີແບບບັງເອີນ ພໍດີເກີດເຫດ ພໍດີເກີດເຫດນະ ລະຫວ່າງເຫດລາວມາເຈີວ່າຊັ້ນຊະເນາະ. ແລ້ວຂ້າພະເຈົ້າກໍໄປຮອດນີ້ກໍຖາມປະຊາຊົນຢູ່ເຂດນັ້ນແຫຼະວ່າ ໄດ້ໂທຫາໜ່ວຍກູ້ໄພແລ້ວບໍ່? ຫຼາຍຄົນກໍວ່າໂທແລ້ວ ເພາະວ່າຜ່ານມານີ້ປະມານ 30-40 ນາທີແລ້ວເນາະ. ຂ້ອຍກໍໂທເລີຍບັດນີ້ ຂ້ອຍເອງກໍໂທ. ອັນນີ້ຕັດພາບມາຕອນນີ້ຢູ່ໂຮງໝໍແລ້ວ. ສິ່ງທີ່ຂ້ອຍຢາກເວົ້າກໍຄືວ່າ ໃນຂະນະທີ່ເກີດເຫດນີ້ ໜຶ່ງກໍຄືຢູ່ບ້ານຊຽງດາເນາະ ກໍບໍ່ໄກຈາກທາງ 1623 ທີ່ເຂດອັນນ່າ ໜອງໄຮເຮົານີ້ເນາະ ໃກ້ໆນີ້ເນາະ. ຂ້ອຍກໍໂທຫາ ຫຼັກໆແລ້ວກໍໂທຫາ 1623 ນີ້ແຫຼະ. ນ້ອງສາວເພິ່ນກໍວ່າບໍ່ມີລົດເນາະ ແລ້ວຂ້ອຍກໍໂທຫາ 1624 1624 ກໍວ່າລົດອອກເຫດ ບໍ່ມີລົດ ແລ້ວເພິ່ນກໍບອກໃຫ້ທາງ 1623 ເພິ່ນແນະນຳຫາ 1628 ເນາະ 28 ແລ້ວຂ້ອຍໂທຫາ 28 28 ເພາະວ່າເພິ່ນຢູ່ໄກ ກໍຄືວ່າເພິ່ນຢູ່ເມືອງຈັນທະບູລີ ສາມາດອອກມາຄືຊິດົນ. 28 ນີ້ເພິ່ນຢູ່ປະຈຳຢູ່ສອງບ່ອນ ຢູ່ຫໍການອັນນ່າແຄມຂອງ ກັບຢູ່ວັດຈີນດົງປາແຫຼກຫັ້ນ ຫັ້ນແຫຼະ ປະຈຳຢູ່ຫັ້ນ. ເພິ່ນວ່າຈັ່ງຊີ້ ທາງນັ້ນກໍວ່າເອົາໃຫ້ທາງ 1623 ຊະ ເພາະວ່າເພິ່ນຢູ່ໃກ້ເນາະ. ອັນນີ້ 1623 ນີ້ຂ້ອຍກໍໂທແລ້ວ ເພິ່ນນະວ່າ ເຮົາບໍ່ມີລົດເທື່ອ ຕອນນີ້ລົດອອກເຫດເນາະ ກໍລັກສະນະຄືຄາ ແລ້ວຂ້ອຍກໍໂທຫາ 1624 ຂ້ອຍກໍເລີຍ ຂ້ອຍກໍສັບສົນ ມັນເປັນຈັ່ງໃດວະ? ອັນນີ້ຂ້ອຍ ຈົນວ່າຂ້ອຍຈະຊິຕັ້ງຄຳຖາມປະເດັນໂຕນີ້ນຳລຸງຈ້ອຍ. ຂ້ອຍກໍເລີຍຕັດສິນໃຈເອົາລົດຂອງຂ້ອຍນີ້ແຫຼະ ໃຫ້ນ້ອງສາວເພິ່ນຂຶ້ນເນາະ ແລ້ວກໍເອົາພາເພິ່ນໄປໂຮງພະຍາບານ ໂດຍສະເພາະກໍຄືຢູ່ທີ່ໂຮງໝໍໄຊເສດຖາ. ກໍບັງເອີນຂ້ອຍໄດ້ຂີ່ມາທາງດົງຄຳຊ້າງ ແລ້ວກໍຜ່ານມາທາງອັນໜອງໄຮ ຈຸດອັນນັ້ນ ໜ່ວຍກູ້ໄພຂອງ 1623 ຫັ້ນ ແລ້ວຂ້ອຍກໍເຫັນລົດຈອດຢູ່ຫັ້ນຢູ່ສອງຄັນເນາະ ກໍຊິເປັນລົດອອກເຫດນີ້ແຫຼະ ແຕ່ກໍບາງເທື່ອອາດຊິແມ່ນວ່າເພິ່ນກຳລັງມາຈອດບໍ່ ຕອນຂ້ອຍມາຫັ້ນນະ ອັນນີ້ຂ້ອຍບໍ່ແນ່ໃຈ. ແຕ່ເຖິງຈັ່ງໃດກໍດີ ເຫດການດັ່ງກ່າວທີ່ເກີດຂຶ້ນກໍຍັງຖືວ່າບໍ່ໜັກຫຼາຍເນາະ ແຕ່ວ່າກໍສິ່ງທີ່ວ່າປະເດັນທີ່ວ່າຂ້ອຍຢາກຖາມກໍຄືວ່າ ໃນກໍລະນີທີ່ວ່າມັນເປັນຈັ່ງຊີ້ນີ້ ໜ່ວຍງານກູ້ໄພນີ້ນະເນາະ ມັນກໍມີຫຼາຍໜ່ວຍງານ ແຕ່ວ່າບາງເທື່ອຂ້ອຍຄິດວ່າມັນກໍຊິບໍ່ເປັນແບບນີ້ດອກ ຂ້ອຍຄິດວ່າ ຄືມັນເປັນເຫດບັງເອີນຊະເນາະ ຫຼາຍໆງານ ໜ່ວຍງານອາດຈະຄານະ ເຫດສຸດວິໄສ ເຫດສຸດວິເສດ ສຸດວິໄສ ສຸດວິເສດ ບໍ່ມີ ມີແຕ່ສຸດວິໄສ. ແຕ່ວ່າຂ້ອຍຄິດວ່າຖ້າຫາກວ່າມັນເກີດໃນກໍລະນີລັກສະນະນີ້ອີກໃນຕໍ່ໄປ ເພື່ອບໍ່ໃຫ້ມັນເປັນຫັ້ນນະ ຄືວ່າມັນກໍຄວນຈະມີວິທີການແກ້ໄຂເດ້ ເພາະວ່າຖ້າຈະເບິ່ງແລ້ວ ເຫດສຸດວິໄສມັນເກີດໄດ້ ແຕ່ວ່າຢ່າໃຫ້ມັນເກີດເລື້ອຍ. ຄືບາງເທື່ອ ອັນນີ້ເຮົາເວົ້າເນາະ ບາງເທື່ອນີ້ກໍມີປະຊາຊົນເວົ້າເນາະ ບາງເທື່ອໂທຫາໜ່ວຍງານກູ້ໄພ ບາງເທື່ອເພິ່ນກໍຄາວຽກຫັ້ນແຫຼະ ເອົາງ່າຍຊະ ແຕ່ວ່າມັນກໍມີຄວາມສ່ຽງຕໍ່ຊີວິດ ເພາະວ່າຫຼາຍຄົນກໍບໍ່ກ້າຊ່ອຍເດ້ ຫັ້ນນະ. ແລ້ວບັດນີ້ນີ້ ສິ່ງທີ່ຂ້ອຍເຫັນກໍຄືວ່າ ຂ້ອຍຄິດວ່າມັນໜ້າຈະມີວິທີນະວ່າ ມັນຕ້ອງມອບໃຫ້ໜ່ວຍງານໃດໜ່ວຍງານໜຶ່ງບອກມາຊ່ອຍ ເພາະວ່າຈຸດນີ້ຂ້ອຍເບິ່ງນີ້ 1624 ນີ້ກໍມີຫຼາຍເດ້ ໜ່ວຍງານເດ້ ແຕ່ຂ້ອຍບໍ່ເຂົ້າໃຈວ່າເປັນຫຍັງກໍ ການປະສານງານນີ້ນະ ເຮົາຊິເຮັດຈັ່ງໃດໃຫ້ມັນແບບວ່າ ຖ້າສົມມຸດວ່າມັນເຈີເຫດ ບໍ່ໃຫ້ມັນມີເຫດລັກສະນະນີ້ເກີດຂຶ້ນນີ້ນະ ເຮົາຊິເຮັດຈັ່ງໃດ ໜຸ່ມຈ້ອຍ? ໂຕນີ້ເນາະ ຄືໃນແຕ່ລະໜ່ວຍງານທີ່ວ່າມັນຂຶ້ນທະບຽນຖືກຕ້ອງຫັ້ນນະ ມັນຈະມີໂຟນີລວມ. ເວລາເຈົ້າຄໍຫາກັນເນາະ 24 ເອີ້ນ 23 23 ເອີ້ນ 28 ປະມານນີ້ນະ ເຫດການຢູ່ບ່ອນນີ້ເດີ ພວກເຮົາຂໍອະນຸຍາດອອກເຫດເດີ ເຂົາເຈົ້າຈະບອກກັນພາຍໃນກຸ່ມ ເພາະວ່າຈະມີໂຟນີລວມເນາະ ເຂົາເຈົ້າຈະຮູ້ວ່າ ຂ້ອຍອອກເຫດນີ້ແລ້ວ ບໍ່ຕ້ອງໄປທັບກັນ ບໍ່ຕ້ອງໄປຕຳກັນ ອອກເຫດຕຳກັນຊັ້ນ ມັນຈະເປັນປະມານນັ້ນ. ແຕ່ໃນການໂອນເຫດມັນກໍມີຫຼາຍ ໜຶ່ງ ເຫດສຸກເສີນ ບ່ອນວ່າລົດອອກເຫດແລ້ວໃນຈຸດທີ່ຢູ່ໃກ້ຄຽງ ສຳຜັດບໍ່ມີລົດ ມັນກໍເປັນໄປໄດ້. ຄືຍົກຕົວຢ່າງຄືເຈົ້າເວົ້ານີ້ ມັນຈະມີໜ່ວຍກູ້ໄພ 1603 ນີ້ຢູ່ແຖວອັນນັ້ນ ດົງຄຳຊ້າງຫັ້ນ. ບໍ່ວ່າຈະ ເຂົາເອີ້ນວ່າສາມແຍກອັນນັ້ນ ໜອງໄຮ ສາມແຍກໜອງໄຮເນາະ. ບໍ່ໄດ້ ຂ້ອຍກໍຂີ່ກາຍ ຫຼັງຈາກທີ່ວ່າຂ້ອຍລໍຖ້າແລ້ວ ຂ້ອຍຖາມເພິ່ນວ່າບໍ່ມີລົດເນາະ. ອ້າວ ບໍ່ມີລົດ ເພາະບ່ອນໃດກໍບໍ່ມີລົດ ບໍ່ເປັນຫຍັງ ຂ້ອຍວ່າຂຶ້ນລົດຂ້ອຍຊະ ແລ້ວຂ້ອຍຂີ່ກາຍໄປ ແລ້ວຂ້ອຍບໍ່ເຫັນລົດຢູ່ຫັ້ນນະ. ຄົນເຈັບກໍຢູ່ໃນຫັ້ນຫວາ? ບໍ່ແມ່ນ ຂ້ອຍເຫັນລົດກູ້ໄພຈອດຢູ່. ບໍ່ ຄວາມໝາຍວ່າເຈົ້າຄົນເຈັບ ຄົນເຈັບຢູ່ລົດຂ້ອຍແຫຼະ. ໃຫ້ຄົນເຈັບມາ ແລ້ວພວກເຈົ້າບໍ່ສົ່ງຕໍ່ເລີຍຊະ? ເອົ້າ ສົ່ງຕໍ່ໄດ້ບໍ່? ຂ້ອຍກ່ອນວ່າເປັນຫຍັງຊິຂ້ອຍສົ່ງຕໍ່ ຄືສົ່ງຕໍ່ໜຶ່ງ ເປົ້າໝາຍໃຫ້ຂ້ອຍສົ່ງຫາກູ້ໄພເລີຍຫວາ? ແມ່ນ ເອົາຂຶ້ນກູ້ໄພເລີຍກໍໄດ້. ໂອ້ ຈັກ ຂ້ອຍຮູ້ສຶກວ່າມັນກໍບໍ່ໄດ້ໄກ ໂຮງຮຽນ ໂຮງໝໍໄຊສະຖານ. ຄືເວົ້າເລື່ອງການສົ່ງຕໍ່ ມັນໝາຍຄວາມວ່າຄວາມປອດໄພຂອງຜູ້ປະສົບເຫດ. ໜຶ່ງມາເນາະ ລາວຈະໄດ້ນອນອັນນ່າ ຢູ່ເທິງລົດຫັ້ນ ແລ້ວກໍຈະມີເຄື່ອງອັນນ່າ ຊູຊີບ ເຄື່ອງເຊີດຊູຫຍັງຕ່າງໆຢູ່ໃນຫັ້ນ. ອັນທີ່ຈິງນີ້ ຂ້ອຍກໍໄດ້ໃຫ້ນ້ອງກູ້ໄພທີ່ເພິ່ນມາເບິ່ງອາການເບື້ອງຕົ້ນຫັ້ນນະ ກວດສອບແລ້ວວ່າສາມາດເຄື່ອນຍ້າຍລາວໄດ້ບໍ່ ຂາລາວນີ້ຫັກບໍ່ ຫຼືວ່າຈັ່ງໃດ ລາວວ່າສາມາດເຄື່ອນຍ້າຍໄດ້. ຂ້ອຍຈະກ້າຂຶ້ນລົດເດ້. ຂ້ອຍກໍຢ້ານຄືກັນ ເພາະວ່າເຮົາບໍ່ຮູ້ຫຼັກການໃນການເຄື່ອນຍ້າຍຄົນເຈັບຫັ້ນນະ. ຖ້າຫາກວ່າເຮົາໄປເຄື່ອນຍ້າຍຜິດຫຼັກຂອງເພິ່ນນີ້ ຄືເຈົ້ານີ້ເອົາລາວໃສ່ເບາະໜ້າເລີຍຫວາ? ເບາະໜ້າເລີຍ. ເບາະໜ້າກໍ ຄັນເວົ້າເລື່ອງອັນນັ້ນ ຫຼັກການມັນກໍບໍ່ເໝາະສົມ. ບໍ່ເໝາະສົມເນາະ. ຕ້ອງໃຫ້ລາວນອນລາບໄປເລີຍ. ແຕ່ວ່າລາວຫັ້ນຫຼັກໆແລ້ວມັນຂາ ຂານີ້ບໍ່ແນ່ໃຈວ່າຂາຊິຫັກບໍ່ ຫຼືວ່າແນວໃດ. ແຕ່ວ່າສິ່ງທີ່ວ່າຂ້ອຍຢາກຖາມກໍຄືວ່າ ໜຶ່ງມາປະເດັນກໍຄືເລື່ອງນີ້ແຫຼະ ເລື່ອງໜ່ວຍງານກູ້ໄພ. ບາງເທື່ອນີ້ ເຫດດັ່ງກ່າວນີ້ ມັນຈະມີຫາງສຽງຈາກສັງຄົມຢູ່ບາງສ່ວນເດີ. ອັນນີ້ເຮົາເວົ້າຄວາມຈິງໃສ່ກັນ ມັນກໍຊິມີ, ແຕ່ຂ້ອຍກໍຂໍອອກຕົວໃຫ້ທາງໜ່ວຍກູ້ໄພຄືກັນວ່າ ມັນກໍຕ້ອງມີແຫຼະວ່າເພິ່ນອອກເຫດ ຫຼືແບບວ່າໜ່ວຍງານເພິ່ນກຳລັງມັນເຈີວຽກ ຄາວຽກພ້ອມກັນຫັ້ນນະ. ແລ້ວບັດນີ້ ບັດອີກໜ່ວຍງານໜຶ່ງມັນລະຢູ່ໄກ ບັດນີ້ເພື່ອໜ່ວຍງານນີ້ຊິມາຮອດ ມັນກໍຊັກຊ້າຫັ້ນນະ. ແຕ່ວ່າເຖິງຈັ່ງໃດກໍດີ ກໍຖ້າຫາກວ່າປະຊາຊົນ ຫຼືວ່າໃຜທີ່ວ່າເຫັນເຫດການລັກສະນະນີ້ເນຍ ຕັດສິນໃຈຊ່ວຍເຫຼືອກັນກໍດີຄືກັນ. ແມ່ນ. ອັນນີ້ຂ້ອຍບໍ່ວ່າຂ້ອຍດີດອກ ແຕ່ວ່າຢາກໃຫ້ຮູ້ວ່າໃຜຮອດນີ້ເກືອບຊົ່ວໂມງແລ້ວເດ້. ແລ້ວຂ້ອຍເຫັນລາວນອນໄຫ້ ຂ້ອຍກໍເວົ້າງ່າຍໆກໍເມື່ອຍເນາະ ວ່າກໍເອົາໄປ ເອົາໄປ. ຕົວນີ້ວ່າດອນກອຍ. ແຕ່ວ່າກໍລະນີຂອງອາຈານກີນ້ອຍໄປເຫັນຊີ້ ຖືວ່າອັນນ່າ ການເກີດອຸບັດຕິເຫດເກີດດົນແລ້ວ ແຕ່ວ່າກໍລະນີອາຈານນ້ອຍໂຊກດີບ່ອນວ່າມີອັນນ່າ ໄອ້ນ້ອງອາສາກູ້ໄພເນາະ. ແມ່ນໆ ກູ້ໄພໄດ້ໄປຈອດເບິ່ງ ໄດ້ໄປເບິ່ງນຳ. ອັນນີ້ແຫຼະສຳຄັນ. ມື້ນີ້ ມື້ທີ່ວ່າເມື່ອວານນີ້ຫັ້ນນະ ທີ່ຈິງນ້ອງຊາຍບໍ່ຮູ້ເລີຍ ມາແບບບັງເອີນຊື່ໆ ແລ້ວເຫັນເຫດການແລ້ວ ໂອ້ ນ້ອງ ລາວກໍລົງມາຊ່ອຍ ລາວກໍມາເຊັກເບິ່ງນີ້ອາການ ລາວສາມາດຊ່ອຍລາວໄດ້ ເຄື່ອນໄຫວນີ້. ແມ່ນໆ ໃນການນີ້ໜ້າຈະເປັນຮ່ວມໃຈວ່ານ້ອງຈ້ອຍ. ອັນນັ້ນ 1623. ແມ່ນບໍ່? ອັນນີ້ 1623 ບໍ່? ແມ່ນໆ ອັນນີ້ເປັນໂລໂກ້ຂອງມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ. ແມ່ນບໍ່? ເປັນໂລໂກ້ກາງຫົວໃຈ. ເພາະວ່ານ້ອງຊາຍມາເຫັນ ນ້ອງຊາຍກໍໂທຫາສູນຄືກັນ. ເຈົ້າ. ໂທຫາສູນຄືກັນ. ສູນກໍວ່າບໍ່ມີລົດ. ແຕ່ວ່າສິ່ງທີ່ຂ້ອຍຂ້ອງໃຈ ຂ້ອຍຂີ່ມາແລ້ວຂ້ອຍເຫັນລົດ ອາດຈະມາເຈີກັນຕອນນັ້ນບໍ່ ອັນນະ. ຫຼັງຈາກທີ່ເຈົ້າໂທແລ້ວ ຕອນນັ້ນບໍ່ມີລົດແທ້. ແຕ່ວ່າຫຼັງຈາກທີ່ເຈົ້າຮັບຂຶ້ນລົດແລ້ວ ແລ້ວໄປ ແລ້ວໄປເຫັນລົດຈອດຢູ່ຫັ້ນ ມັນກໍອາດຈະເປັນໄປໄດ້. ອັນນະ ກໍເລີຍວ່າກະຢ່າມັນເຖາະ. ອັນນີ້ທ່ານຜູ້ຊົມເອີຍ ກໍຂໍໃຫ້ມັນບໍ່ຢາກໃຫ້ເກີດເຫດລັກສະນະນີ້ເນາະ. ອາດຈະ ຖ້າຂ້ອຍຢາກຮູ້ວ່າ ຖ້າຫາກວ່າໃນການຕັດສິນໃຈ ຖ້າຫາກວ່າໃນກໍລະນີທີ່ວ່າລາວເຈັບແຮງ ລາວເຄື່ອນຍ້າຍບໍ່ໄດ້ນີ້ນະ ຄັນຊິວ່າບໍ່ມີລົດ ມັນກໍຕ້ອງມີແບບວ່າ ຜູ້ນີ້ຕ້ອງມີສິດຫາທາງໜ່ວຍ ຕົວຢ່າງ 1628 ເນາະ ທີ່ຂ້ອຍໂທໄປເມື່ອວານນີ້ ລາວວ່າ ຂໍອະນຸຍາດເດີ ເຮົາບໍ່ໄດ້ໂຈມຕີເດີ ອັນນີ້ເຮົາເວົ້າຕາມຄວາມຈິງ. ລາວວ່າຈຸດຂອງພວກຂ້ອຍຢູ່ໄກ ເຈົ້າໂທຫາໜ່ວຍງານອື່ນ ໃຈຂ້ອຍກໍຢາກຕອບລາວວ່າ ຖ້າຂ້ອຍໂທໄດ້ຫັ້ນນະ ຂ້ອຍບໍ່ໂທຫາເຈົ້າ. ແລ້ວກໍລັກສະນະຄືປະຕິເສດນັ້ນແຫຼະ ເອົາງ່າຍຊະ. ເຂົາເຈົ້າໄດ້ສອບຖາມເລື່ອງອາການຂອງຄົນເຈັບບໍ່? ເຂົາເຈົ້າຈະປະເມີນດ້ວຍເຫດການວ່າ ໜຶ່ງ ຄົນເຈັບຈະເປັນສີແດງບໍ່ ສີຟ້າ ສີຂຽວ ສີແດງ ສີດຳນະ. ສອບຖາມ ສອບຖາມ ແລະທາງອັນນັ້ນ ປະຊາຊົນກໍໄດ້ບອກລາວວ່າລາວເຈັບຂາແຮງ ເພາະວ່າລາວໄຫ້ຢູ່ເດ້. ແລະອີກຄົນໜຶ່ງ ເພາະວ່າຄູ່ກໍລະນີທັງສອງກໍຍັງຢູ່ຈຸດເກີດເຫດຫັ້ນແຫຼະ. ລົດຄັນໜຶ່ງອັນຕີນເປັນເລກ 8 ເລີຍເດ້ ຕຳດ້ວຍຄວາມແຮງນະ ໜ້າຕໍ່ໜ້າເລີຍ. ອ້າຍໜຶ່ງຫັ້ນນະ ອ້າຍທີ່ວ່າລາວເປັນຄູ່ກໍລະນີຫັ້ນນະ ຂ້ອຍບໍ່ໄດ້ຖາມຊື່ລາວ ແຕ່ຂ້ອຍຖາມທີ່ຮູ້ແຕ່ວ່າ ນ້ອງສາວທີ່ວ່າເຈັບນີ້ຊື່ນ້ອງສອນ ອາຍຸ 25 ປີ ເປັນນັກສຶກສາ. ເພິ່ນກໍບອກວ່າມາດ້ວຍຄວາມໄວ ຜູ້ທີ່ວ່າຄູ່ກໍລະນີນະ ນ້ອງຊິລ້ຽວເຂົ້າທາງໃນ ຕຳ ແລ້ວກໍເກີດເຫດການດັ່ງກ່າວ ເນາະ. ເອົາ ຂໍເປັນຄວາມເປັນຫ່ວງເປັນໃຍທຸກຄົນທີ່ວ່າໃຊ້ຖະໜົນຢູ່ປັດຈຸບັນນີ້ ລະມັດລະວັງ ເນາະ. ຖືວ່າເປັນເລື່ອງທີ່ດີໃນເລື່ອງຂອງການຊ່ວຍເຫຼືອເຊິ່ງກັນແລະກັນ ໂດຍສະເພາະຄືອາຈານກີນ້ອຍ. ແຕ່ວ່າອາຈານກີນ້ອຍເອົາມາລວມມື້ນີ້ເປັນເລື່ອງດີໄດ໋ ຊິມາໄຂຂໍ້ກະຈ່າງແຈ້ງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນຜູ້ທີ່ວ່າຄິດໃນທາງທີ່ບໍ່ດີ ໃຫ້ໜ່ວຍກູ້ໄພ ມີ ເພາະວ່າຄືມື້ວານນີ້ ລຸງຈ້ອຍ ຄົນໄປຮຸ່ມເບິ່ງຫັ້ນນະ ເຂົາເຈົ້າກໍພາກັນໂທວ່າຊັ້ນຊະ. ຫຼາຍຄົນກໍໂທແຫຼະ ພະຍາຍາມໂທ ຫຼາຍໆຄົນກໍ ມັນກໍຊິມີຫາງສຽງໃນການຈົ່ມກັນວ່ານະ ເປັນຫຍັງໜ່ວຍກູ້ໄພ ກໍ ເວລານີ້ຄືເຫັນໜ່ວຍງານຫຼາຍໆໜ່ວຍງານແທ້ ຄືຕົວຢ່າງວ່າບໍລິຈາກບໍ່ຫຍັງຕ່າງ ອັນນີ້ເຮົາບໍ່ເວົ້າຊະ ມັນກໍຊິມີດອກຫາງສຽງຫັ້ນນະ ທີ່ວ່າເຂົາເຈົ້າ ອັນນີ້ນີ້ ສິ່ງທີ່ຂ້ອຍຢາກເວົ້າກໍຄືວ່າ ມັນບາງເທື່ອມັນກໍຄາອີ່ຫຼີ ເຈົ້າ ແຕ່ວ່າໃນການຄາຫັ້ນນະ ເຫດຜົນຫັ້ນນະ ຂ້ອຍຄິດວ່າຈຸດຊິໄກກໍຢ່າເນາະ ເອົາງ່າຍໆ ຕົວຢ່າງພວກຂໍ້ 16 ທີ່ວ່າ 1628 ທີ່ຂ້ອຍໂທຫານະ ໂດຍ ເພາະວ່າທາງນີ້ນີ້ເພິ່ນຄາແລ້ວນະ ເຈົ້າ ເພິ່ນມາໄດ້ບໍ່ນະ ຖ້າຫາກ ຖ້າໃນກໍລະນີທີ່ວ່າເພິ່ນກະຖາມເຫດການນີ້ວ່າເປັນຈັ່ງໃດ ພວກຂ້ອຍກະພະຍາຍາມບອກແລ້ວວ່າລາວເຈັບຂາແຮງ ລາວໄຫ້ ລາວເຄື່ອນໄຫວບໍ່ໄດ້ ກໍຄືວ່າເວລາລາວເຄື່ອນແລ້ວລາວເຈັບຫັ້ນນະ ພວກຂ້ອຍລະບໍ່ກ້າ ບຸນແຕ່ວ່ານ້ອງຊາຍທີ່ວ່າເພິ່ນເປັນກູ້ໄພ 1623 ທີ່ວ່າມາໂດຍບັງເອີນ ແລ້ວກະເພິ່ນເຊັກໃຫ້ຫຍັງຕ່າງໆ ເນາະ ເນາະ.